ຈັອບ 1 ຊົ່ວໂມງຊິເປັນຈັ່ງໃດນັ້ນ ໄປເບິ່ງນຳກັນເລີຍທຸກຄົນ. ສະບາຍດີທຸກຄົນ, ມື້ນີ້ກໍເປັນວັນຢຸດເນາະທຸກຄົນເນາະ, ຊິພາທຸກຄົນໄປຮັບຈັອບ 1 ຊົ່ວໂມງກັນ. ຈິງແລ້ວບໍ່ແມ່ນຮັບຈັອບດອກທຸກຄົນ, ເຈົ້ານາຍເພິ່ນໃຫ້ໄປເກືອອາຫານກະຕ່າຍໃຫ້ເນາະ, ໄປໃຫ້ອາຫານກະຕ່າຍ ເນື່ອງຈາກວ່າເພິ່ນບໍ່ຢູ່ບ້ານເນາະ. ເພິ່ນໃຫ້ເຮົາໄປໃຫ້ອາຫານກະຕ່າຍ ເລີຍຊິພາທຸກຄົນໄປໃຫ້ອາຫານກະຕ່າຍນຳກັນ ວ່າຊິເປັນຈັ່ງໃດນັ້ນ ໄປເບິ່ງກັນເລີຍທຸກຄົນ. ເຮົາກໍຂຶ້ນລົດແທັກຊີໄປພະລາມ 5 ເນາະ ເພາະວ່າບ້ານເພິ່ນຢູ່ພະລາມ 5. ນີ້ກໍເປັນເວລາປະມານ 5 ໂມງແລງແລ້ວທຸກຄົນ, ເຮົາກໍຊິຂຶ້ນລົດແທັກຊີໄປເນາະ ໄປກັບແຟນເນາະ. ແຟນເພິ່ນລຽກລົດໃນໄລນ໌ແມນທຸກຄົນ, ຄ່າລົດເຈົ້ານາຍເພິ່ນຈ່າຍ ໂອນເງິນມາໃຫ້ແລ້ວທຸກຄົນ, ເຮົາກໍເລີຍໄປເກືອກະຕ່າຍໃຫ້ເພິ່ນເນາະ. ຕອນນີ້ເຮົາກໍໄປຮອດໝູ່ບ້ານເພິ່ນແລ້ວທຸກຄົນ, ຊິພາທຸກຄົນເຂົ້າໄປເບິ່ງໝູ່ບ້ານນຳກັນເນາະທຸກຄົນເນາະ. ນີ້ກໍຊິເປັນສວນສາທາລະນະຂອງໝູ່ບ້ານເພິ່ນ, ກໍຮອດເຮືອນເພິ່ນແລ້ວເນາະທຸກຄົນ. ນີ້ກໍຊິເປັນກະຕ່າຍທີ່ເພິ່ນລ້ຽງໄວ້ເນາະ, ເຮົາກໍເຫັນມັນ ອັນນີ້ເຮົາກໍຊິທຳຄວາມສະອາດກົງກະຕ່າຍ ແລ້ວກໍປ່ຽນນ້ຳໃຫ້ເນາະທຸກຄົນເນາະ. ເຮົາກໍໃຫ້ອາຫານ ແລ້ວກໍແລ້ວ ແລ້ວກໍກັບເທົ່ານັ້ນແຫຼະທຸກຄົນ, ບໍ່ມີອີ່ຫຍັງຫຼາຍດອກ. ຕອນນີ້ເຮົາກໍມາເບິ່ງກ່ອນວ່າເຫຼືອອີ່ຫຍັງແດ່ເນາະ. ກະຕ່າຍນີ້ກໍເປັນຕາຮັກແຮງທຸກຄົນ, ເບິ່ງເຫັນໜ້າຢູ່ດຸກດິກດຸກດິກຢູ່ທຸກຄົນ, ເບິ່ງເຫັນບໍ່ ເປັນຕາຮັກ. ແຕ່ວ່າເບິດມີຢູ່ປະມານແປດໂຕທຸກຄົນ. ຈາກນັ້ນເຮົາກໍມາເລີ່ມທຳຄວາມສະອາດກັນເລີຍເນາະ. ເຮົາຊິແບ່ງໜ້າທີ່ກັບແຟນເນາະ, ແຟນເປັນຄົນທຳຄວາມສະອາດ ເປັນພວກປັດກວາດເນາະ ແລ້ວກໍມ້ຽນແບບເສດອາຫານທີ່ກະຕ່າຍກິນເຫຼືອເນາະ. ເຮົາຊິເບິ່ງນ້ຳ ແລ້ວກໍໃຫ້ອາຫານເນາະ, ນ້ຳໂຕໃດທີ່ມັນເຫຼືອໜ້ອຍ ເຮົາກໍຊິມາແບ່ງໃສ່ກັນເນາະ. ຫຼັງຈາກນັ້ນເຮົາກໍເອົາໄອ້ທີ່ໃສ່ອາຫານກະຕ່າຍໄປລ້າງ ແລ້ວເອົາມາເຊັດເນາະ, ແລ້ວກໍຊິໃຫ້ອາຫານກະຕ່າຍຕື່ມເນາະ. ຫຼັງຈາກນັ້ນເຮົາກໍຊິເຊັດໃຫ້ມັນສະອາດເບິດເນາະທຸກຄົນເນາະ. ແລະຫຼັງຈາກທີ່ເຊັດສະອາດແລ້ວ ເຮົາກໍຊິເອົາອາຫານໃສ່ໃນຫັ້ນເນາະ ແລ້ວກໍເອົາໄປເກືອເລີຍເນາະທຸກຄົນ. ຕອນແລກເຮົາໃຫ້ອາຫານ ເຮົາໃຫ້ອາຫານຫຼາຍໂພດເນາະ, ແຟນເຮົາບອກວ່າຢ່າໃຫ້ຫຼາຍ ຢ້ານກິນບໍ່ເບິດຫັ້ນນະ, ເຮົາກໍເລີຍແບ່ງອອກອີກ. ທີ່ເຮົາໃຫ້ອາຫານຫຼາຍ ເຮົາຢ້ານບໍ່ອີ່ມເນາະ, ເນື່ອງຈາກວ່າບໍ່ຮູ້ວ່າມື້ອື່ນນີ້ເຈົ້ານາຍເຮົາຊິມາປະມານຈັກໂມງ, ເຮົາເລີຍຢ້ານນ້ອງບໍ່ອີ່ມ ເຮົາເລີຍໃຫ້ອາຫານຫຼາຍໆແດ່ເນາະ. ແຟນເຮົາເຂົາກໍທຳຄວາມສະອາດກົງກະຕ່າຍເນາະທຸກຄົນ. ຫຼັງຈາກທຳຄວາມສະອາດ ແລະ ໃຫ້ອາຫານຮຽບຮ້ອຍແລ້ວ ເຮົາກໍຊິເດີນທາງກັບເລີຍເນາະທຸກຄົນເນາະ. ຕອນນັ້ນກໍເປັນເວລາປະມານ 6 ໂມງເຄິ່ງ ຊິເຂົ້າ 7 ໂມງແລ້ວທຸກຄົນ. ເບິ່ງໜ້າກະຕ່າຍທີ່ຕອນໃຫ້ອາຫານຮຽບຮ້ອຍແລ້ວ ເປັນຕາຮັກຄືຫຍັງນີ້ທຸກຄົນ. ໃຫ້ອາຫານກະຕ່າຍກໍໃຊ້ເວລາບໍ່ດົນດອກທຸກຄົນ. ເນື່ອງຈາກວ່າສາເຫດທີ່ມັນຄ່ຳແດ່ ເຮົາກະ ຕອນເຮົາໄປລົດຂ້ອນຂ້າງຕິດເນາະ. ຕອນນີ້ເຮົາກະຊິເດີນທາງກັບແລ້ວທຸກຄົນ. ເຈີກັນໃໝ່ຄລິບໜ້າ ບາຍບາຍ.